ຕອນບໍ່ມີລົດ ມີແຕ່ຄົນສົ່ງມາຖາມ ໂທມາຖາມ ເຈົ້າມີລົດ Hyundai Elantra ບໍ່? ຖາມຕະຫຼອດ. ຕອນນີ້ມີແລ້ວລູກຄ້າເດີ ຈັດໄປເນາະ. ຄັນນີ້ເປັນ Hyundai Elantra ໂຕໂສມໃໝ່ເນາະ 2017 ນຳໃຊ້ 2018 ເປັນຈັ່ງໃດ? ດຽວໄປເບິ່ງກັນ ໄປ. Hyundai Elantra ນະລູກຄ້າເນາະ ລົດເກັງຖືວ່າເປັນອີກໜຶ່ງລຸ້ນເນາະ ທີ່ບ້ານເຮົາໃຫ້ຄວາມນິຍົມຫຼາຍເລີຍແຫຼະ Hyundai Elantra ເນາະ ຂີ່ດີ ລາຄາເບົາໆ ລາຄາບໍ່ສູງຫຼາຍເນາະ ແລ້ວກະປະຢັດນ້ຳມັນແດ່. ນີ້ຄັນນີ້ເລີຍເນາະ 2017 ນຳໃຊ້ 2018 ສະພາບບອກໄດ້ເລີຍວ່າສວຍໆງາມໆເນາະ ລໍ້ແມັກມີ ຢາງງາມໆ ເຫັນບໍ່? ທາງໃນກະໂອເຄເລີຍເນາະ ໃໝ່ໆ ເບາະໜັງ ພວງມາໄລມັລຕິຟັງຊັນ ມີຈໍ ມີກ້ອງຖອຍ ຖືວ່າມີມາໃຫ້ຄົບເນາະ. ກະແຈຍັງຄົບເລີຍລູກຄ້າ ມີທັງໝົດຢູ່ສາມດອກລົດຄັນນີ້ນະ. ນີ້ ຊ້ຳສີໃຊ້ເນາະ ບໍ່ຕ້ອງຢ້ານເສຍເນາະ. ແອຫຼັງມີແຍກໂຊນໃຫ້ ນີ້ເຫັນບໍ່? ພາຍໃນຖືວ່າກວ້າງຂວາງພໍສົມຄວນເນາະ ຖືວ່າເປັນອີກໜຶ່ງລຸ້ນທີ່ໂຄດດີເລີຍແຫຼະ ຂີ່ນະ. ນີ້ ທາງຫຼັງກວ້າງໆເນາະ ມີກະຫຼອກກະລິກ ຢາງອາໄຫຼ່ຢູ່ນີ້ຄົບໝົດ. ນີ້ເຫັນບໍ່? ເອົາອອກໃສ່ເຄື່ອງໃສ່ຂອງໄດ້ ຖືວ່າໄດ້ຫຼາຍເລີຍແຫຼະ ໃສ່ເຂົ້າໄດ້ຫຼາຍເປົາຢູ່ໂຕນີ້ນະ. ນີ້ປ້າຍງາມໆເນາະ 5099 ຊື້ປຶບເຮົາປ່ຽນເປັນນະຄອນຫຼວງໃຫ້ພ້ອມລູກຄ້າ. ສວຍງາມ ດຽວຊິລອງນັ່ງໃຫ້ເບິ່ງເດ້. ຖືວ່ານັ່ງໂອເຄເລີຍແຫຼະ ບໍ່ນ້ອຍບໍ່ໃຫຍ່ ຢູ່ໃນເກນພໍດີເລີຍ. ນີ້ແອຫຼັງແຍກໂຊນໃຫ້ເນາະ ເພາະວ່າຄັນເປັນລຸ້ນເກົ່າຈະບໍ່ມີແອຫຼັງ ເວລາຂີ່ໄກ ຄົນຢູ່ຂ້າງຫຼັງຈະຮ້ອນກ່ອນ. ແຕ່ວ່າອັນນີ້ນີ້ບໍ່ຕ້ອງຢ້ານເນາະ ສະຕາດປຶບມີແອໃຫ້ພ້ອມ ຖືວ່າເຢັນເລີຍນະ. ເກຍໂອໂຕ້ສອງລະບົບ ປ່ຽນເກຍ ຂຶ້ນເກຍ ລົງເກຍໄດ້ດ້ວຍຕົວເອງເນາະ ເວລາເຮົາຂຶ້ນພູລົງຫ້ວຍ ແລ້ວແຕ່ສະດວກເລີຍ. ພວງມາໄລງາມໆ ໂຕນີ້ຖືວ່າໂອເຄເນາະ. ເຮົາສັງເກດເບິ່ງພວງມາໄລ ລົດໃຊ້ງານໜ້ອຍງານຫຼາຍ ໂຕນີ້ພວງມາໄລຍັງງາມໆຢູ່ ຖືວ່າໃຊ້ງານໜ້ອຍ. ຄັນນີ້ຂີ່ມີແຕ່ 58,000 ກິໂລ ຖືວ່າໂຄດໜ້ອຍເລີຍ. ນີ້ສະຕາດເຄື່ອງລະ ສະຕາດບາດດຽວເນາະ ຈັກເຢັນຈັກຮ້ອນບໍ່ກ່ຽວ ສະຕາດບາດດຽວເລີຍລູກຄ້າ. ນ້ຳມັນຂອກນ້ຳມັນເຄື່ອງເຮົາປ່ຽນໃໝ່ໃຫ້ໝົດ ເຫັນບໍ່? ຈໍສຳຜັດມານຳລົດ ອັນນີ້ນະ ໃສ່ບລູທູດ ບລູທູດ ຕໍ່ໂທລະສັບ ຖືວ່າແລ້ວແຕ່ສະດວກເລີຍລູກຄ້າ. ເກຍສອງລະບົບຢູ່ມານີ້ ເຫັນບໍ່? ໃຊ້ງານ. ດຽວຊິໄຂເບິ່ງຫ້ອງເຄື່ອງໃຫ້ເບິ່ງຄວາມງາມເນາະ. ເບິ່ງຫ້ອງເຄື່ອງແລ້ວຊິພາໄປແລ່ນລອງບາດໜຶ່ງ. ເດ້ ເຫັນບໍ່? ເບິ່ງທຸກມຸມທຸກແຈເລີຍ ສະພາບງາມໆ. ສຽງຈັກເນາະ ຖືວ່ານິ້ມແລ້ວ ໂຄດນິ້ມແລ້ວສ່ຳນີ້ນະ. ມີໄດ້ຊື້ປຶບ ແລ້ວເຮົາຍັງປ່ຽນນ້ຳມັນເຄື່ອງອີ່ຫຍັງໃຫ້ຕື່ມອີກ. ໄປ ເຮົາໄປຂີ່ລອງບາດໜຶ່ງ. ອັດໃໝ່ ປະຕູບໍ່ແຈ້ງ. ເນາະ ຂັບງ່າຍສະບາຍເນາະ ເກຍໂອໂຕ້ ໃສ່ເລກດຽວແລ້ວໄປເລີຍ. ຍົກເວັ້ນແຕ່ວ່າເຮົາຂຶ້ນພູລົງຫ້ວຍ ຢາກໃຊ້ເປັນເກຍຕ່ຳ ຫຼືວ່າຢາກແຊງຕ່າງໆເນາະ ມັນມີເກຍໂຕທົດເກຍໃຫ້ ແລ້ວແຕ່ເຮົາໃຊ້ເລີຍ. ສຽງງຽບເນາະ ຈັກດີ ແອເຢັນ ຊ່ວງລ່າງແໜ້ນ ມາລອງຂັບລອງຂີ່ໄດ້. ດຽວອັນນີ້ເຮົາຊິລອງຂີ່ໂດຍລວມປະມານໃຫ້ເບິ່ງ. ເລື່ອງອອກໂຕຫາຍຫ່ວງ ຈັງຫວະປ່ຽນເກຍຖືວ່າໂອເຄເລີຍ. ເຂົ້າມາເບິ່ງຈໍເລີຍໂລດ ຢຽບມາ ແປັບດຽວ 60 80 ມາ. ມາ ຖືວ່າຂີ່ດີຫຼາຍລົດລຸ້ນນີ້ນະ. ຄັນໃຜເລັງໆຢູ່ ຫາໆຢູ່ ເຮົາແນະນຳເລີຍເນາະ ມາກ່ອນໄດ້ກ່ອນ ເພາະວ່າລຸ້ນນີ້ມາແປັບດຽວ ແຕ່ລະຄັນບໍ່ເຄີຍດົນເລີຍ ອາທິດໜຶ່ງ ສອງອາທິດ ເຜີໆບໍ່ຮອດຊ້ຳ ເອົາລົງປຶບມີຄົນຈອງເລີຍ. ໄປ ຊື້ນຳເຮົາເນາະ ເອກະສານເຮົາພ້ອມໂອນ ປ່ຽນຊື່ ປ່ຽນປ້າຍ ເຕັກນິກຄາທາງ, ປະກັນໄພ, ປຶ້ມໄປໄທ ເຮົາໃສ່ໃຫ້ຄົບໝົດ. ພວກຂອງເຫຼວກັບພວກນ້ຳມັນເຄື່ອງ, ໝໍ້ກອງ, ກອງແອ, ກອງອາກາດ ທຸກຢ່າງເຮົາໄລ່ປ່ຽນໃໝ່ໃຫ້ຄົບຈົບວ່າຊີ້ຊະ. ຜູ້ຊື້ມີແຕ່ຂີ່ຢ່າງດຽວເນາະ ເພາະຊື້ເບື້ອງຕົ້ນນ້ຳມັນເຮົາກໍໃສ່ໃຫ້ແລ້ວເຕັມຖັງ. ກະນີ້ຮ້ານເຮົາຢູ່ຕໍ່ໜ້ານີ້ ຮ້ານເຮົາຟາກຊ້າຍມື. ອັນນີ້ຕໍ່ໜ້າວັດທະນາ ຕໍ່ໜ້າບິກຊີ ໄປເທີນຕົວລຸ່ມກໍຮອດຮ້ານລະ. ກໍຂີ່ເລັ່ງປືດປາດປືດປາດເລີຍ. ນີ້ລົດເກັງເຮົາຍັງມີ ຊິຕີ້ກໍຍັງເນາະ ແຄມຣີກໍຍັງ. ຜູ້ໃດຢາກໄດ້ລຸ້ນໃດມາເບິ່ງກັນໄດ້ເລີຍ. ດຽວຊິພາເບິ່ງໂດຍລວມທາງນອກເນາະ ແບບທີ່ແສງແຈ້ງ. ຖ່າຍຕອນແຈ້ງແຮງງາມເລີຍລູກຄ້າ ຢາກໃຫ້ມາເບິ່ງຕົວຈິງເລີຍເນາະ ເຫັນບໍ່ ສວຍໆເລີຍ. ມາເນາະ ໃຜຢາກໄດ້ເນາະ ເຂົ້າມາເບິ່ງດ່ວນເລີຍ ຄືເຮົາວ່າເນາະ ຕໍ່ໜ້າບິກຊີ ຕໍ່ໜ້າວັດທະນາ ໜອງພະຍາ ຕິດຮ່ອມ 11. ໃຜພາຄົນມາຊື້ເອົາໄປເນາະ ຄັນລະ 5 ລ້ານ 10 ລ້ານ ລົມກັນໄດ້ລູກຄ້າ. ໂຕນີ້ລາຄາຢູ່ 14,800 ເງິນກີບປະມານ 320 ປາຍໜ້ອຍໜຶ່ງເນາະ. ມາເບິ່ງ ມາລອງ ຖືກໃຈແລ້ວລົມກັນໄດ້ເລື່ອງລາຄາລູກຄ້າ. ຈັດໄປເລີຍເນາະ ຮຸນໄດ ເອແລນຕ້າ ຄັນນີ້ງາມແນ່ນອນ.